ອາຍຸຈັກປີນ້ອງຫຼ້າ? ອາຍຸ 18. ອາຍຸ 18 ປີ ເຄີຍສ້າງຄອບຄົວບໍ່? ບໍ່ເຄີຍ. ຍັງບໍ່ເຄີຍເນາະ. ສະຖານະນີ້ໂສດ 100% ບໍ່? ໂດຍ ທຸກຄົນ ເປີດພາບມາໃນມື້ນີ້ກະມາພົບມາພໍ້ກັບຜູ້ສາວໂສດໜ້າໃໝ່ເນາະ ສາວນົກ. ໂດຍ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ ມາພົບມາພໍ້ກັນເປັນຄັ້ງແລກເນາະນ້ອງ. ໂດຍ. ແນະນຳຊື່ແດ່ດູນ້ອງຫຼ້າ. ຊື່ລິນ. ນ້ອງດິນ. ລິນ. ດິນ. ຊື່ນ້ອງນາລິນ. ນ້ອງນາດິນບໍ? ລິນຫຼາ. ຊື່ດິນຫຼາເນາະ ທາງເຮົາກໍຢືນແຖມເພິ່ນຕະຫຼອດ ຊື່ນາລິນ ດິນດາ. ໂດຍ ອາຍຸຈັກປີນ້ອງຫຼ້າ? ອາຍຸ 18. ອາຍຸ 18 ປີ ເຄີຍສ້າງຄອບຄົວບໍ່? ບໍ່ເຄີຍ. ຍັງບໍ່ເຄີຍເນາະ. ໂດຍ. ຜູ້ບ່າວຜູ້ແພ້ວເຄີຍໂອ້ລົມບໍ່? ເຄີຍ. ເຄີຍຢູ່ເນາະ. ໂດຍ ແຕ່ວ່າຕອນນີ້ນະເລີກລາກັນແລ້ວ. ຕອນນີ້ເລີກລາກັນເປັນທີ່ຮຽບຮ້ອຍ. ໂດຍ. ກໍຄືໂສດ. ສະຖານະນີ້ໂສດ 100% ບໍ່? ໂດຍ. ໂດຍ ທີ່ຜ່ານມານ້ອງເຄີຍໂອ້ລົມຜູ້ບ່າວລຸ້ນຄາວດຽວກັນນີ້ບໍ່? ແມ່ນ. ແລ້ວຄືນ້ອງອອກມາເປີດໃຈໃນມື້ນີ້ເດ້ສະນ້ອງຫຼ້າ ນ້ອງມັກຜູ້ບ່າວອາຍຸຈັກປີ? ອາຍຸບໍ່ຈຳກັດເນາະ. ບໍ່ຈຳກັດບໍ່? ໂອ້ ບໍ່ຈຳກັດນີ້ມີໄດ໋ 60 70 80 ນີ້ນະ. ນ້ອງຮັບໄດ້ບໍ່? ຮັບໄດ້. ໂອ້ ເຄີຍລົມຢູ່ບໍ່ຜູ້ບ່າວລຸ້ນໃຫຍ່ໆນີ້? ເຄີຍ. ເຄີຍລົມຢູ່ເນາະ. ໂດຍ. ມີຄວາມແຕກຕ່າງກັນບໍ່ນ້ອງຫຼ້າ ລົມໄວລຸ້ນກັບລົມຜູ້ໃຫຍ່ນີ້? ໂດຍ ມີຄວາມແຕກຕ່າງກັນ ເພາະວ່າໄວລຸ້ນເຂົາຫຼາຍໃຈຫັ້ນນະ ເຂົາໄປຫຼິ້ນ ເຂົາກໍ ເຂົາເຫັນຜູ້ສາວງາມເຂົາກໍໄປຫັ້ນນະ ເຂົາບອກບໍ່ລາຫັ້ນນະ. ໂອ້ ໂດຍ. ກໍຄືແບບວ່າເຂົາປ່ອຍທາງນີ້ແລ້ວໄປຫາໃໝ່ທາງໜ້າ. ໂດຍ. ໂດຍ ໂດຍ ກໍຄືມາລອງເປີດໃຈລົມຄົນອາຍຸແກ່ເບິ່ງເນາະ. ໂດຍ ບັດນີ້ລົມກັບຜູ້ໃຫຍ່ນີ້ເປັນແນວໃດເພິ່ນ? ເພິ່ນແບບເປັນຜູ້ໃຫຍ່ເອົາໃຈ ແບບເພິ່ນກໍເປັນຜູ້ໃຫຍ່ຫັ້ນນະ. ໂດຍ ແນ່ນອນເນາະ ເພາະວ່າເພິ່ນເຄີຍຜ່ານປະສົບການມາແລ້ວເນາະ. ໂດຍ. ລົມໄວລຸ້ນນີ້ຊິຫຼິ້ນຊິທ່ຽວເຈົ້າຊູ້ຫຼາຍໃຈເນາະ. ໂດຍ. ແຕ່ລົມກັບຜູ້ໃຫຍ່ນີ້ເພິ່ນຊິເອົາໃຈເຮົາ. ໂດຍ. ດູແລເຮົາເນາະ. ໂດຍ. ອັນນີ້ກໍຄືຄວາມແຕກຕ່າງ ເພິ່ນກໍອາດຈະເປັນຜູ້ນຳໄດ້ດີກວ່າໄວລຸ້ນຄືກັນເນາະນ້ອງຫຼ້າ. ໂດຍ. ແລະນ້ອງແບບຕ້ອງຈຳກັດບໍ່ນ້ອງຫຼ້າ ວ່າຕ້ອງເອົາຜູ້ບ່າວລາວ ຜູ້ບ່າວໄທ ຜູ້ບ່າວຕ່າງປະເທດ? ບໍ່. ໄດ້ເບິດແມ່ນບໍ່? ໂດຍ. ໂອ້ ໂດຍ ກໍຖືວ່າທາງນ້ອງກໍບໍ່ໄດ້ຈຳກັດ ບໍ່ໄດ້ອີ່ຫຍັງເນາະ ຜູ້ບ່າວທາງໃດກໍລົມໄດ້ເບິດ. ໂດຍ. ພໍຮ່າງພໍໝາຍເດ້ນ້ອງຫຼ້າ? ພໍຮ່າງພໍໝາຍລູກຕິດ. ໂດຍ ໄດ້ເບິດ. ໄດ້ເບິດເນາະ. ໂດຍ. ນ້ອງມີສະເປັກຕາຍໂຕບໍ່ນ້ອງຫຼ້າ? ບໍ່. ບໍ່ມີບໍ່? ໂດຍ. ໂອ້ ຢ້ານວ່າມັກຄົນສູງ ຄົນຂາວ ຄົນໜ້າຕາດີ ມັກບໍ່ແບບນີ້? ໄດ້ເບິດ. ໂອ້ ຖ້າບໍ່ຫຼໍ່ກໍຄືໄດ້ບໍ່? ໂດຍ ໄດ້. ໂດຍ. ໂດຍ ໂດຍ. ສ່ວນໂຕນ້ອງເອງນີ້ເປັນຄົນໃຈຮ້ອນໃຈເຢັນນ້ອງຫຼ້າ? ບໍ່ຮູ້ຄືກັນ ເບິ່ງສະຖານະການກ່ອນ. ທາງນ້ອງຫັ້ນນະ ໃຈຮ້ອນຫຼືໃຈເຢັນ ຄວາມໝາຍ? ໃຈເຢັນຄືກັນ. ນ້ອງເພິ່ນກໍຍັງບໍ່ຮູ້ເນາະ ສາວລະນ້ອຍ. ໂດຍ. ຕ້ອງເບິ່ງກ່ອນ ຕ້ອງລົມເບິ່ງເນາະ ຊິໄດ້ຮູ້ວ່ານ້ອງໃຈຮ້ອນຫຼືໃຈເຢັນ. ນ້ອງມັກຜູ້ບ່າວເຮັດວຽກເຮັດງານຫຍັງນ້ອງຫຼ້າ? ບໍ່ຈຳກັດ ບໍ່ຮູ້ຄືກັນ ແບບຖ້າເພິ່ນໂອ້ລົມກັນແບບເຂົ້າໃຈກັນກໍໄດ້ ແຕ່ວ່າເປັນຜູ້ໃຫຍ່ຫັ້ນນະ. ໂດຍ ວຽກງານຂອງເພິ່ນນີ້ບໍ່ຈຳກັດ ຂໍແຄ່ວ່າເພິ່ນເຂົ້າມາຫາເຮົາແລ້ວບໍ່ເຮັດໃຫ້ເຮົາລຳບາກເດືອດຮ້ອນ. ໂດຍ ຜູ້ບ່າວກິນເຫຼົ້າກິນເບຍ ສູບເຫີສູບຢາໄດ້ບໍ່ນີ້? ໄດ້. ຄືໄດ້ເບິດເນາະ. ໂດຍ ສູບຢາກໍໄດ້. ໂອ້ ມັກຢູ່ບໍ່ຊະ ເພິ່ນເຈົ້າຊູ້ນີ້ນ້ອງຫຼ້າ? ບໍ່ມັກບໍ່? ໂດຍ ກໍບໍ່ມີໃຜມັກຫຼອກເນາະ ຄົນເຈົ້າຊູ້ເນາະ. ໂດຍ. ຄືແບບວ່າ ຄືນ້ອງນີ້ເນາະ ກໍເປັນຜູ້ສາວ ເວລາໄປຫັ້ນໄປນີ້ ຜູ້ບ່າວກໍບໍ່ໄດ້ແຊວບໍ່ໄດ້ຈີບບໍ່ນ້ອງລະ? ກໍຈີບຢູ່ ແຕ່ວ່ານ້ອງກໍແບບບໍ່ໄດ້ກິນຫັ້ນນະ ແບບຕັ້ງໃຈເຮັດວຽກ ຕັ້ງໃຈຫາເງິນ. ຄືປັດຈຸບັນນີ້ນ້ອງເຮັດວຽກ? ເຮັດ ແຕ່ວ່າອອກແລ້ວ ຫາກໍອອກສອງສາມມື້. ໂອ້ ເປັນແນວໃດຄືວ່າໄດ້ອອກນ້ອງລະ? ນ້ອງຢາກອອກຫາແບບ ມັນໃກ້ຊິຮອດຍາມໄຮ່ຍາມນາ ອອກມາເຮັດວຽກ ຊ່ວຍພໍ່ຊ່ວຍແມ່. ໂດຍ ເຮັດນາແລ້ວ ແລ້ວຄ່ອຍກັບເຂົ້າໄປອີກ. ໂດຍ ເຮັດນາແລ້ວພຸ້ນແຫຼະບັດນີ້. ເພາະວ່າກ່ອນນ້ອງຊິອອກ ນ້ອງກໍບອກເພິ່ນກ່ອນຫັ້ນນະ. ຖືວ່າຂອບເພິ່ນລ່ວງໜ້າແລ້ວເນາະ ຖ້າວ່າແລ້ວໄຮ່ແລ້ວນາກໍຈັ່ງມາເຮັດນຳເພິ່ນໃໝ່. ໂອ້ ແລະໃນເຮືອນນ້ອງນີ້ມີກັນຈັກຄົນຊະນີ້? ປະມານ 10 ປາຍຄົນ 15 16 ຄົນ. ປ້າ ນ້ອງມີເອື້ອຍມີອ້າຍແທ້ໆຢູ່ບໍ່? ມີ. ເອື້ອຍກໍແບບ 17 ປີ ບໍ່ ນ້ອງ ເອື້ອຍຊິປະມານ 21 ປີ. ແຕ່ວ່າເພິ່ນໄປໄທ ໄປເຮັດງານຢູ່ໄທ. ມີອ້າຍນຳແມ່ນບໍ່? ແມ່ນ ອ້າຍຫາລູກເອື້ອຍໄປໄທຄືກັນ. ໂດຍ ຄືນ້ອງກໍຍັງມີນ້ອງສາວຢູ່ແມ່ນບໍ່? ນ້ອງສາວນ້ອງຊາຍ. ນ້ອງເປັນລູກຄົນທີເທົ່າໃດນ້ອງລະ? ຄົນທີສອງ. ຄົນທີສອງ. ອໍ ຖ້າວ່ານ້ອງມີສາມີນີ້ ນ້ອງອອກເຮືອນອອກຊານໄດ້ບໍ່? ໄດ້. ໂອ້ ກໍຖືວ່າອອກເຮືອນອອກຊານໄດ້ເນາະ. ໄປຢູ່ໄປສ້າງສານຳສາມີໄດ້ເນາະ. ໂດຍ. ຄືກ່ອນຊິອອກມາເປີດໃຈແບບນີ້ນະນ້ອງລະ ນ້ອງຄິດດົນບໍ່? ບໍ່ດົນ. ເປັນແນວໃດຄືວ່າຢາກມາເປີດໃຈ ມີຜູ້ແນະນຳບໍ່? ບໍ່ ເປັນໝູ່ຜູ້ເປີດ ທັກມາເລີຍ. ຖາມໝູ່ຖາມນ້ອງຖາມເພື່ອນມາເລີຍ. ໂດຍ ຫຼຽວໄວ. ຄືແບບວ່າເຫັນໝູ່ຄູ່ເປີດແລ້ວເພິ່ນໄດ້ຄູ່ໄດ້ຄີງ ໄດ້ຜູ້ບ່າວ ກໍເລີຍວ່າ ມາເປີດເບິ່ງ ເພື່ອເຮົາອາດຈະໄດ້ຄືໝູ່ເນາະ. ໂດຍ. ຖ້າວ່າຜູ້ບ່າວຢາກມາຫາເດຊະນ້ອງລະ? ມາໄດ້. ມາໄດ້ເນາະ. ໂດຍ. ເພິ່ນຊວນໄປຫຼິ້ນໄປທ່ຽວໄດ້ບໍ່? ໄດ້. ຖືວ່າບໍ່ໄດ້ຈຳກັດອີ່ຫຍັງເພິ່ນເນາະນ້ອງຫຼ້າເນາະ. ໂດຍ. ໂດຍ ຄືມື້ນີ້ກະມາເຈີກັນຢູ່ຂ້າງນອກເນາະ. ໂດຍ. ເຮືອນຊານນ້ອງຢູ່ແຖວນີ້ບໍ່? ແມ່ນ. ເປັນແນວໃດຖານະຄອບຄົວນ້ອງຊະນ້ອງຫຼ້າ? ກໍພໍຢູ່ພໍກິນ. ຄືເຮັດນາທຸກປີແມ່ນບໍ່? ໄດ້ເຂົ້າຫຼາຍບໍ່ນ້ອງ? ກໍບໍ່ຫຼາຍ ປະມານ 40 50. 40 50 ກຸ້ມກິນບໍ່? ກໍກຸ້ມ. ກຸ້ມຢູ່ເນາະ. ໂອ້ ພໍ່ແມ່ນ້ອງອາຍຸຈັກປີຊະນ້ອງຫຼ້າ? ປະມານ 50 40 50 ນີ້ແຫຼະ. 40 50 ປີ. ໂດຍ. ເພິ່ນໄດ້ເຮັດວຽກເຮັດງານຫຍັງ? ພໍ່ເຮັດວຽກແບບເຟີນີເຈີ ເຮັດໂຕະເຮັດຕັ່ງນະ. ອໍ ເປັນລູກນ້ອງເຂົາ. ແມ່ກໍຢູ່ເຮືອນເອົານ້ອງ. ໂອ້ ໂດຍ ຖ້າວ່ານ້ອງອອກວຽກມາແບບນີ້ ເງິນຄຳໃຊ້ເດ້ຊະນ້ອງຫຼ້າ ບັດນີ້? ກໍບໍ່ໄດ້ໃຊ້ ແລ້ວຖ້າເຮົາເຮັດເຮົາກໍໄດ້ໃຊ້ ແບບໄປຫາປູຫາປາ ຫາຕຶກປາ ຫາຫອຍ ຫາຈີ່ຫຼີດຈີ່ນານີ້ແຫຼະ ຫາຈິນຈັນ ເອົາມາຂາຍເຮົາກໍໄດ້ ຖ້າເຮົາບໍ່ເຮັດເຮົາບໍ່ຫາເຮົາກໍບໍ່ໄດ້. ຄືຈີ່ຫຼີດນີ້ກໍຄືນ້ອງໄປກ້ານບໍ່? ແມ່ນ ໄປຫາ ໄປຫາກັບໝູ່ ບາງທີກໍໄປກັບນ້ອງ. ໂອ້ ຖືວ່າດຸໝັ່ນພໍສົມຄວນເນາະສາວນົກ. ໂດຍ ທາງສາມພໍໄດ້ເຮັດງານເນາະນ້ອງຫຼ້າເນາະ. ໂດຍ ເດືອນໜຶ່ງນີ້ແບບນ້ອງໃຊ້ເງິນເບິດເທົ່າໃດນ້ອງຫຼ້າ? ກໍປະມານ 2 ລ້ານປາຍ. ປະມານ 2 ລ້ານປາຍ ສະເພາະສ່ວນໂຕນ້ອງນີ້ແມ່ນບໍ່? ກໍທຳມະດາເນາະ ປະມານ 3000 ປາຍເນາະ. ໂດຍ. ໂອ້ ສະແດງວ່ານ້ອງນີ້ບໍ່ໄດ້ມັກໄປຫຼິ້ນໄປທ່ຽວ? ບໍ່ໄດ້ໄປ ຖ້າໄປກໍໄປແບບເປັນບຸນເປັນງານຫັ້ນນະ ແບບບຸນ ຫຼືວ່າງານວັນເກີດໝູ່ ຫຼືວ່າບຸນບ້ານ ບຸນບັ້ງໄຟ ບຸນຫຍັງ ໝູ່ຊວນໄປເຮົາກໍໄປ. ບໍ່ແມ່ນວ່າຊິໄປຄູ່ມື້ຫັ້ນນະ. ປຕີໄປຫຍັງກາງຄ່ຳກາງຄືນຊີ້ ໄດ້ໄປບໍ່? ບໍ່ໄດ້ໄປ ໄປກໍໄປບາງເວລາ ເຮົາແບ່ງເວລາໄປ ເຮົາກໍມີຫຼາຍວຽກ. ໂດຍ. ຄືກໍເປັນເລື່ອງທຳມະດາເນາະ ນ້ອງຫຼ້າເນາະ ນານໆເຮົາກໍຊິໄດ້ໄປເປີດຫູເປີດຕາເນາະ. ຄືແບບກັບເຂົ້າກັບນ້ຳນີ້ນ້ອງເຮັດເປັນບໍ່? ເປັນ. ຢ່າງເຊັ່ນອີ່ຫຍັງແດ່ນ້ອງເຮັດເປັນນີ້? ເຮັດເປັນ ເຮັດແບບຕຳ ແບບທອດໄຂ່ ເຮັດເປັນທຸກຢ່າງ. ໂອ້ ຂອງບ້ານເຮົາ ຫຼືວ່າຮ້ານອາຫານກໍເຮັດເປັນ. ເຮົາເຄີຍໄປຢູ່ຮ້ານອາຫານ ແບບຢູ່ຄົວ ບາງທີກໍເປັນເດັກເສີບ. ເຮັດເປັນ. ໂດຍ ຖືວ່າແນວຢູ່ແນວກິນນີ້ນ້ອງກໍພໍເຮັດໄດ້ເນາະ. ໂອ້ ພໍດີແຫຼະ ໃນອະນາຄົດເພື່ອໄດ້ເຮັດໃຫ້ສາມີກິນເນາະ ສາວນົກ. ໂດຍ. ໄປເຮັດຢູ່ຝັ່ງໄທແຮງເໝາະເລີຍເນາະ ສາວນ້ອຍ. ໂດຍ ຄືແບບວ່າຜູ້ບ່າວໄທແບບນີ້ນະນ້ອງຫຼ້າ ນ້ອງກໍມັກຢູ່ບໍ່? ໂດຍ. ເຄີຍລົມບໍ່ຜູ້ບ່າວໄທນີ້? ເຄີຍ. ໂອ້ ແຕ່ວ່າປັດຈຸບັນນີ້ບໍ່ໄດ້ລົມແລ້ວ. ເປັນຫຍັງນ້ອງຫຼ້າຄື ບໍ່ໄດ້ລົມແລ້ວ? ມັນຫາຍໄປຫັ້ນນະ. ໂອ້ ຫາຍໄປເລີຍ ບໍ່ບອກບໍ່ກ່າວ. ໂອ້ ເພິ່ນງຽບຫາຍໄປເລີຍ. ໂອ້ ໂອ້ ແບບວ່າຄືນ້ອງເຄີຍລົມທີ່ຜ່ານມານີ້ ເພິ່ນອາຍຸຈັກປີນ້ອງຫຼ້າ? ປະມານ 40-50. 40-50 ບໍ່? ໂອ້ ນ້ອງກໍຄືເຄີຍລົມລຸ້ນໃຫຍ່ແລ້ວເນາະ. ອໍ ຖ້າວ່າເພິ່ນມີລູກຕິດສອງສາມຄົນ ນ້ອງກໍຮັບໄດ້ບໍ່ນ້ອງຫຼ້າ? ຮັບໄດ້. ໂອ້ ນ້ອງບໍ່ຕິເພິ່ນບໍ່? ບໍ່ ບໍ່. ເພາະວ່ານ້ອງນີ້ເປັນສາວໂສດ ເປັນສາວທີ່ແບບວ່າຍັງບໍ່ເຄີຍສ້າງຄອບຄົວເນາະ. ແຕ່ວ່າຄືທາງນ້ອງກໍຮັບເພິ່ນໄດ້ເບິດທຸກຢ່າງ. ໂດຍ. ນ້ອງມັກຄົນສູງຄົນຕ່ຳຊະ? ໄດ້ເບິດ. ໄດ້ເບິດ. ໂດຍ. ໂອ້ ຖືວ່າບໍ່ຈຳກັດເນາະ. ນ້ຳໜັກນ້ອງເທົ່າໃດ? ປະມານ 40 ປາຍ 42 43. ຄວາມສູງເດ? ຄວາມສູງ 150 ປາຍ. ໂອ້ ໂດຍ ກຳລັງເປັນຕາແພງເນາະ ນ້ຳໜັກ ແລະ ຄວາມສູງສ່ຳນີ້. ໂດຍ ຄິດຢາກເພີ່ມອີກຢູ່ບໍ່ນ້ຳໜັກນະ? ເພີ່ມບໍ່? ຍັງໂຕນ້ອຍຢູ່ເນາະ. ໂດຍ ກໍໄປຕາມໄວນ້ອງຫຼ້າເນາະ ເພາະວ່ານ້ອງກໍຫາກໍ 18 ປີເນາະ. ໂດຍ. ຄິດວ່າອາຍຸຈັກປີຈັ່ງຊິແບບຕັດສິນໃຈແບບສ້າງຄອບຄົວນີ້ນ້ອງຫຼ້າ? 21 22. 21 22 ບໍ່? ໂອ້ ຖ້າວ່າມີຜູ້ບ່າວເຂົ້າມາໂອ້ລົມເຂົ້າມາຈີບຕອນນີ້ກໍຄືລົມກັນໄປກ່ອນ. ໂອ້. ຖ້າລົມແບບຕົກແຕ່ງເຂົ້າໃຈກັນກໍໄດ້ ໄປເລີຍ. ເຂົ້າໃຈກັນ. ແຕ່ວ່າລົມກັນເຂົ້າໃຈກັນເນາະ. ໂດຍ. ມາຮ້ອງມາຂໍ ສາມາດໄປຢູ່ນຳເພິ່ນໄດ້ເລີຍ. ໂດຍ. ໂດຍ ກໍຖືວ່າກ່ຽວກັບໜຸ່ມໆ ນ້ອງບໍ່ໄດ້ມີຂໍ້ຕິເນາະ ຜູ້ບ່າວກິນເຫຼົ້າກິນເບຍໄດ້ເບິດ. ໂດຍ. ສູງຕ່ຳກໍບໍ່ໄດ້ຈຳກັດເນາະນ້ອງຫຼ້າ ອາຍຸກໍຄືບໍ່ໄດ້ຈຳກັດເນາະ. ໂດຍ. ໂດຍ. ນ້ອງເຄີຍເຫັນແລ້ວຜູ້ບ່າວອາຍຸຫຼາຍນີ້ນະ ໜ້າຕາເພິ່ນນີ້? ເຄີຍ. ໂອ້ ນ້ອງຮັບໄດ້ບໍ່? ໄດ້ ເພາະວ່າຊ່ວງນັ້ນນ້ອງກໍເຄີຍເປີດໃຈ. ອໍ. ຊ່ວງໜຶ່ງເພິ່ນກໍມາຫາ ເພິ່ນກໍພາໄປກິນເຂົ້າ ພາໄປຊື້ເສື້ອຜ້າ ມາເບິ່ງເຮືອນ. ໂອ້ ຄືມີໜຸ່ມໄທມາຫາແລ້ວເທື່ອໜຶ່ງ. ໂອ້ ເປັນແນວໃດຫຼັງຈາກເຫັນຕົວຈິງເພິ່ນນີ້? ຊິເປັນແນວໃດກໍໄດ້ ຮັບໄດ້. ຮັບໄດ້ເນາະ. ໂດຍ. ແຕ່ແບບເພິ່ນກໍບໍ່ໄດ້ສານຕໍ່ບໍ່ນ້ອງຫຼ້າ? ໂອ້. ແບບເພິ່ນຮັກນ້ອງເປັນເອື້ອຍ ເພິ່ນວ່າແບບນີ້ນະ. ອໍ ແບບບໍ່ໄດ້ເປັນແຟນ ເພິ່ນຮັກ ໂດຍ ເພິ່ນອີ່ຕົນນະນະ ເພິ່ນສົງສານ. ກໍມາເບິ່ງ. ໂດຍ ມາຢ້ຽມມາຢາມແບບນ້ອງນຸ່ງ. ໂດຍ. ໂອ້ ໂດຍ ກໍມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງເນາະນ້ອງຫຼ້າເນາະ. ໂດຍ. ອອກມາເປີດໃຈໃນຮອບນີ້ ກໍຂໍໃຫ້ໄດ້ດັ່ງໃຈປາດຖະໜາເນາະນ້ອງເນາະ. ໂດຍ. ໃຫ້ໄດ້ຄູ່ຄີງ ຫຼືວ່າຄົນຂອງໃຈເນາະ. ໂດຍ ກໍໄວ້ໂອກາດໜ້າ ເພື່ອວ່າມີ FC ຫຼືວ່າມີໜຸ່ມໆ ຢາກມາຢ້ຽມມາຢາມ ກໍຈັ່ງວ່າກັນອີກເທື່ອໜຶ່ງເນາະນ້ອງເນາະ. ຢາກເບິ່ງເຮືອນເບິ່ງຊານກໍສາມາດມາໄດ້ແມ່ນບໍ່? ໂດຍ. ໂອເຄເນາະ ໄວ້ພົບພໍ້ກັນໃນຄລິບໜ້ານ້ອງຫຼ້າເນາະ. ໂດຍ ໂດຍ ສະບາຍດີນ້ອງ.